ສະບາຍດີ. ມື້ນີ້ມາພົບມາພໍ້ກັບບ່າວທິດພາກິນ ພໍ້ກັບບ່າວສັກເນາະ. ມາພາມາກິນຕຳບັກຫຸ່ງກັບກະປູ ທອດກະປູເນາະ. ອັນນີ້ຄື ນີ້ກະປູ ກະປູດິບນີ້ນະ ກະປູດິບນຳ ຕຳບັກຫຸ່ງ. ມາ ບໍ່ຫຼາຍຢາຍຫ່າງເນາະ ມາກິນເດີ. ນີ້ເຂົ້າໜຽວຮ້ອນ ເຂົ້າໜຽວພີ່ນ້ອງ ນີ້ກະປູ ເຂົ້າໜຽວ ອັນນີ້ ອັນນັ້ນແກະໄວ້ແລ້ວ ແກະ ກິນກັບກະປູກ່ອນ ຊິເປັນຈັ່ງໃດ. ເຂົ້າກັນຢູ່ຫວາ? ແຊບເລີຍ ເບິ່ງເຂົ້າໜຽວ ເຂົ້າໜຽວປະ ອັນນີ້ບໍ່ໄດ້ໃສ່ປາແດກນ້ຳນະ ໃສ່ປາແດກຕອນນະ ປາແດກໜຽວບ້ານເຮົາ. ແຊບຫຼາຍພີ່ນ້ອງ. ຜັກກະບໍ່ຫຼາຍນະ ມີແຕ່ຜັກບົ້ງກັບອີ່ຫຍັງ ຊິນນ້ຳບໍ່? ຜັກກະເສດ. ນີ້ປູທອດ. ຜັກບົ້ງເຮົາຢູ່ໜອງນີ້ເນາະ ຜັກບົ້ງຫັ້ນນະ ບໍ່ໄດ້ປູກ. ໂຕນີ້ຄັບ ເປັນໂຕເລີຍ. ເອົາແລ້ວ. ເຂົ້າໜຽວ. ຫຼັງຈາກເອົາຄວາຍເຂົ້າຮົ່ມນີ້ ມາກິນເຂົ້ານີ້ ກິນສວນ. ກະປູເປັນໂຕພີ່ນ້ອງ ຄັນໆ. ເອົາຂາມັນອອກກ່ອນ ກິນ. ໂອ້ ຄັນວ່າປົ່ນແຮງແຊບເນາະ ປົ່ນນ້ຳ ໃສ່ນ້ຳ. ມັນສຸກເນາະ ມັນຊິສຸກແລ້ວ ພໍດີກິນ. ເອົາມາປະມື້ອື່ນນີ້ຕຳບໍ່ໄດ້ ມັນເປື່ອຍ. ກິນກັບເຂົ້າໜຽວ. ເຂົ້າໜຽວ ປັ້ນບັກແຍ. ຄຳຕໍ່ໄປ. ເອົາຄຳໃຫຍ່ໆ ແລ້ວເນາະ. ມາ ແດງໆ ແລ້ວນະ ກຳລັງສົດໆ ເລີຍພີ່ນ້ອງ. ມາແຕ່ນາແລ້ວ ເອົາມາແຕ່ນາແລ້ວທອດ ສົດ ໃສ່ນ້ຳມັນຫອຍ. ມັນກະຊິຫວານໆ ແດ່ໜ້ອຍໜຶ່ງ ເພາະວ່າໝາກຫຸ່ງມັນສຸກແລ້ວເດ້. ພັກກ່ອນ. ເອົາມາ.